ສະບາຍດີເນາະ, ຂ້າພະເຈົ້າຊື່ທ້າວ ສຸລິຍາງເນາະ. ມື້ນີ້ອາດຈະມາແກ້ບົດຝຶກຫັດເປັນຂໍ້ທີ 5 ວິຊາແສງເລຂາ ຄືຄຳຖາມຖາມມາວ່າ ຢູ່ລະຫວ່າງຜ່າກາງ ແລະ ຈຸດລຸ່ມ A ເນາະ ຫ່າງຈາກກັນ D ເທົ່າ 2 ແມັດເນາະ, ເພິ່ນວາງໜ່ວຍຄວາມກັນແສງທີ່ມີລັດສະໝີ R ເທົ່າ 10 ແມັດ ວ່າເສັ້ນ OA ຕັ້ງສາກກັບຜ່າກາງ ແລະ ໄລຍະ OA ເທົ່າ D ເນາະ, ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ຜ່າກາງໃນສອງກໍລະນີ ຄື D ເທົ່າ 1 ແລ້ວກໍ D ເທົ່າ 12.5 ເຊັນຕີແມັດເນາະ. ຈາກເງື່ອນໄຂຂອງບົດເລກ ເຮົາມາແຕ້ມຮູບໄດ້ດັ່ງນີ້ເນາະ, ຄື ອັນນີ້ຄືຈຸດຮຸ່ງ A ເນາະ, ຈຸດຮຸ່ງ A ເວລາຈຸດຮຸ່ງ A ນີ້ຈະມີແສງເນາະ, ຈະມີແສງກະທົບໃສ່ໜ່ວຍກົມເນາະ, ໜ່ວຍກົມເນາະ ແລ້ວເຮັດໃຫ້ເກີດເປັນເງົາຢູ່ໃນຜ່າກາງ ຫຼືວ່າຜ່າສາກເນາະ. ເພິ່ນບອກວ່າຢູ່ລະຫວ່າງຈຸດຮຸ່ງ A ຫ່າງກັນໄລຍະ D ເນາະ ຄືເພິ່ນວາງໜ່ວຍກົມກັນແສງທີ່ມີລັດສະໝີ R ເທົ່າ 10 ສະແດງວ່າ ເພິ່ນວາງໜ່ວຍກົມກັນແສງທີ່ມີລັດສະໝີ R ຄືເທົ່າ 10 ເນາະ, ເທົ່າ 10 ແມັດເນາະ. ແລ້ວເພິ່ນບອກວ່າໄລຍະ OA ເທົ່າ D ນ້ອຍເນາະ, ສະແດງວ່າໄລຍະຈາກຈຸດຮຸ່ງ A ຫາຈຸດໃຈກາງຂອງໜ່ວຍກົມເນາະ ເປັນໜ່ວຍກົມກັນແສງ ໄລຍະ D ເນາະ. ແລ້ວໄລຍະ AO ຂີດເນາະ, AO ຂີດກໍຄືໄລຍະຫ່າງເນາະ ລະຫວ່າງຈາກຈຸດຮຸ່ງ A ຫາຜ່າກາງ ກໍຄືຢູ່ໃນນີ້ເນາະ ກໍຄື AO ຂີດເນາະ ເທົ່າກັບ D ເນາະ ເທົ່າກັບ2 ແມັດເນາະ. ບາດນີ້ ໂຕທີສອງເນາະ ເພິ່ນບອກວ່າ ເພິ່ນວາງໜ່ວຍກົມກັນແສງເນາະ ຈາກຈຸດຮຸ່ງ A ຫາຈຸດ O ນີ້ຄື D ສະແດງວ່າ AO ເທົ່າກັບ D ເນາະ. ບາດນີ້ລັດສະໝີເນາະ, ລັດສະໝີຂອງໜ່ວຍກົມກັນແສງຄື BO ເນາະ, BO ເທົ່າກັບ R ເນາະ ເທົ່າກັບ10 ແມັດ. ໂອເຄເນາະ, ບາດນີ້ເພິ່ນຖາມວ່າ ຈົ່ງຄິດໄລ່ເນາະ, ເພິ່ນຖາມວ່າຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ຜ່າກາງໃນສອງກໍລະນີ ຄື D ເທົ່າ 1 ແລະ D ເທົ່າ 12.5 ຄືເພິ່ນໃຫ້ຄິດໄລ່ເນາະ ລັດສະໝີ R ເນາະ, ລັດສະໝີ R ຂອງເງົາໜ່ວຍກົມທີ່ເກີດຂຶ້ນຢູ່ໃນຜ່າກາງນີ້ກໍຄື R ໃຫຍ່ນີ້ເນາະ ເທົ່າເທົ່າໃດເນາະ? ກໍຄື B ຂີດ O ຂີດເນາະ, B ຂີດ O ຂີດ ເທົ່າ R ເນາະ, ມີຄ່າເທົ່າໃດເນາະ? ໃນສອງກໍລະນີ, ກໍລະນີທີໜຶ່ງຄື D ເທົ່າ 1 ແມັດເນາະ ແລະ ກໍລະນີທີສອງຄື D ເທົ່າ 12.5 ຊັງຕີແມັດເນາະ ເທົ່າກັບ0.125 ເນາະ, 125 ແມັດເນາະ. ໂອເຄ, ບາດນີ້ຈາກຮູບແຕ້ມນີ້ເນາະ ເຮົາມາດັດເປັນແນວນີ້ເນາະ. ໂອເຄ, ເຮົາມາດັດເປັນແນວນີ້ເນາະ ເພື່ອໃຫ້ເຮົາເຂົ້າໃຈງ່າຍເນາະ. ໂອເຄເນາະ, ອັນນີ້ທຽບໃສ່ລັດສະໝີຂອງໜ່ວຍກົມເນາະ, ລັດສະໝີເງົາຂອງໜ່ວຍກົມທີ່ເກີດຂຶ້ນຢູ່ໃນຜ່າສາກນັ້ນຄື O ຂີດ B ຂີດ. ອັນນີ້ທຽບໃສ່ລັດສະໝີຂອງໜ່ວຍກົມກັນແສງເນາະ ຄືຈຸດ O B ນີ້ຄືຈຸດຮຸ່ງ A ເນາະ. ບາດນີ້ເຮົາມາອີງໃສ່ຫຼັກເກນຕາແລດເນາະ, ອີງໃສ່ເນາະ ຫຼັກເກນ ຫຼັກເກນເນາະ ຕາແລດຈະໄດ້ ຄືອັດຕາສ່ວນຮູບນ້ອຍ ອັດຕາສ່ວນຮູບໃຫຍ່ເທົ່າກັບອັດຕາສ່ວນຮູບນ້ອຍເນາະ ຫຼືວ່າອັດຕາສ່ວນຮູບນ້ອຍເທົ່າກັບອັດຕາສ່ວນຮູບໃຫຍ່. ຢູ່ໃນນີ້ ຮູບໃຫຍ່ຄື OB O ຂີດ B ຂີດ ສ່ວນໃຫ້ AO ຂີດເນາະ, AO ຂີດເນາະ ຈະເທົ່າກັບ BO ຫານໃຫ້ OA OA ເນາະ. ບາດນີ້ຄຳຖາມຖາມວ່າ ລັດສະໝີເງົາຂອງໜ່ວຍກົມກັນແສງທີ່ເກີດຂຶ້ນຢູ່ໃນຜ່າສາກນີ້ຄື ຈາກ O ຂີດ B ຂີດ ເທົ່າ R ເນາະ ເທົ່າເທົ່າໃດ? ສະແດງວ່າເຮົາຖອນເອົາ O ຂີດ B ຂີດເນາະ ຖອນເອົາ O ຂີດ B ຂີດເນາະ ເທົ່າກັບ ອັນນີ້ຄູນມານີ້ຄື BO ເນາະ BO ຄູນໃຫ້ AO ຂີດເນາະ ຫານໃຫ້ OA ເນາະ. ບາດນີ້ຈະໄດ້ວ່າ O ຂີດ B ຂີດເນາະ ເທົ່າກັບ BO BO ເທົ່າກັບ R ເນາະ ເທົ່າກັບ R ແລ້ວຄູນໃຫ້ AO ຂີດເນາະ AO ຂີດເທົ່າກັບ D ເນາະ ເທົ່າກັບ D ຫານໃຫ້ OA ເນາະ ໄລຍະ OA ເທົ່າ D ນ້ອຍເນາະ ຄືໄລຍະ OA ເນາະ ເທົ່າ D ນ້ອຍເນາະ ເທົ່າ D ນ້ອຍ. ບາດນີ້ເຮົາມາແທນຄ່າຂອງ D ຢູ່ໃນສອງກໍລະນີ ຄື D ເທົ່າ 1 ແລ້ວກະ D ເທົ່າ 12 ເນາະ 12.5 ແມັດ ຊັງຕີແມັດເນາະ. ແລ້ວກໍລະນີທີໜຶ່ງຄືແທນ D ເທົ່າ 1 ເນາະ ເຮົາຈະໄດ້ວ່າ OB ຂີດນີ້ເທົ່າກັບ R ນີ້ຄື 10 ເນາະ ຄູນໃຫ້ D ນີ້ຄື 2 ສ່ວນໃຫ້ D ນີ້ ກໍລະນີທີ່ D ເທົ່າ 1 ຄື 1 ເນາະ ເທົ່າກັບ 20 ເນາະ 20 ແມັດເນາະ. ບາດນີ້ກໍລະນີທີສອງຄື D ເທົ່າ 0.125 ເນາະ. ກໍລະນີທີສອງ O ຂີດ B ຂີດ ເທົ່າກັບ ອັນນີ້ແທນຄືເກົ່າເນາະ R ເທົ່າ 10 ເນາະ ຄູນໃຫ້ D ເທົ່າ 2 ເນາະ ຄູນໃຫ້ D ເທົ່າ 2 ຫານໃຫ້ 0.125 ເນາະ. ສຸດທ້າຍມັນຈະໄດ້ວ່າ 20 ຫານ 0.125 ຫານອອກເທົ່າໃດແມ່ນເທົ່ານັ້ນເນາະ ແມ່ນຄ່າຂອງ B ຂີດ O ຂີດ ຄືລັດສະໝີຂອງເງົາໜ່ວຍກົມທີ່ເກີດຂຶ້ນຢູ່ໃນຜ້າສາກເນາະ ຄິດເປັນແມັດເນາະ. ຫານເອົາເອງເດີ ນີ້ເດີ.